ໃນອາທິດຜ່ານມານີ້, ໂຮງຮຽນສາທາລະນະສຸກແຂວງສາລະວັນສອບເສັງເອົານັກສຶກສາປະຈຳປີ 2024 ຫາ 2025 ທີ່ໂຮງຮຽນຂອງຕົນ, ໂດຍການເຂົ້າຮ່ວມຕັດຫົວບົດສອບເສັງຂອງທ່ານນາງ ບຸນໂຮມ ງູນກະເສີມສຸກ ຮອງຫົວໜ້າພະແນກສາທາລະນະສຸກແຂວງສາລະວັນ, ທ່ານ ຄຳມ່ວນ ແກ້ວຂາວ ອຳນວຍການໂຮງຮຽນສາທາລະນະສຸກແຂວງສາລະວັນ, ມີພະນັກງານທີ່ມາຈາກກົມຈັດຕັ້ງກະຊວງສາທາລະນະສຸກ, ຄູອາຈານ ແລະ ນັກສຶກສາເຂົ້າຮ່ວມສອບເສັງ. ການສອບເສັງໃນຄັ້ງນີ້ແມ່ນປະຕິບັດຕາມແຈ້ງການຂອງລັດຖະມົນຕີກະຊວງສາທາລະນະສຸກ ໃນການສອບເສັງເອົານັກສຶກສາແພດເຂົ້າຮຽນໃນໂຮງຮຽນສາທາລະນະສຸກໃນທົ່ວປະເທດ ກໍຄືແຂວງສາລະວັນ. ສຳລັບໂຮງຮຽນສາທາລະນະສຸກແຂວງສາລະວັນ ແມ່ນເປັນສູນສອບເສັງທີ 8 ຂອງປະເທດ. ມີນັກສອບເສັງທັງໝົດ 76 ຄົນ, ສອບເສັງໃນສອງສາຍຄື ສາຍພະຍາບານ ແລະ ສາຍຜະດຸງຄັນ, ເຊິ່ງການສອບເສັງໃນຄັ້ງນີ້ມີສີ່ວິຊາຄື ຄະນິດສາດ, ເຄມີສາດ, ຊີວະສາດ ແລະ ພາສາອັງກິດ. ໃນການສອບເສັງແມ່ນຈະຮັບນັກສຶກສາເຂົ້າຮຽນຢູ່ທີ່ໂຮງຮຽນສາທາລະນະສຸກແຂວງສາລະວັນ. ການສອບເສັງຄັດເລືອກເອົານັກສຶກສາເຂົ້າຮຽນຢູ່ໂຮງຮຽນສາທາລະນະສຸກແຂວງສາລະວັນໃນຄັ້ງນີ້ ແມ່ນຈະຮັບໃນໂກຕາທີ່ກະຊວງສາທາລະນະສຸກໄດ້ກຳນົດໃຫ້ຈຳນວນ 50 ຄົນ. ທັງນີ້ກໍເພື່ອເປັນການພັດທະນາຂົງເຂດສາທາລະນະສຸກໃນທົ່ວປະເທດ, ໂດຍສະເພາະແມ່ນໃນຂົງເຂດສາທາລະນະສຸກແຂວງສາລະວັນ, ແນໃສ່ເພື່ອໃຫ້ນັກສຶກສາທີ່ຮຽນຈົບມັດທະຍົມປາຍເຂົ້າຮຽນດ້ານການແພດ ເພື່ອພັດທະນາຂົງເຂດສາທາລະນະສຸກໃຫ້ມີຄວາມເຂັ້ມແຂງ, ຮັບປະກັນການບໍລິການປິ່ນປົວຜູ້ທີ່ມາໃຊ້ບໍລິການໃນທົ່ວແຂວງ, ເພື່ອຮັບປະກັນທາງດ້ານຄຸນນະພາບຂອງປະຊາຊົນໃຫ້ມີສຸຂະພາບແຂງແຮງ.